ສະບາຍດີເນາະ, ມື້ນີ້ຈະມາສອນກ່ຽວກັບວິທີຈິນຄຽບໝູເນາະ, ວິທີຈິນຄຽບໝູໃຫ້ພົງວ່າຊັ້ນແຫຼະ. ກ່ອນອື່ນມັນກໍຕ້ອງຟັກຊີ້ນເນາະ, ຟັກຊີ້ນໃຫ້ເປັນຕອນ ຕາມໃຈທີ່ເຮົາມັກເນາະ ວ່າຕອນນ້ອຍຕອນໃຫຍ່. ຟັກແລ້ວໆກໍເອົາເກືອ ແປ້ງນົວ ແລ້ວກໍເອືອບໃຫ້ມັນແຊບເນາະ. ຈິນໃຫ້ພໍປະມານນີ້ ຫຼືວ່າໃຫ້ມັນແຫ້ງກວ່ານີ້ກໍດີເນາະ. ແລ້ວກໍຜ່ອນໄຟລົງ. ຄົນໆ ຄົນໆ ໃຫ້ມັນບໍ່ຕ້ອງຕິດໝໍ້. ຄົນ ຄົນໆ ເນາະ, ຄົນໆ ໃຫ້ມັນບໍ່ຕ້ອງຕິດໝໍ້. ຫຼັງຈາກເຮົາເບິ່ງວ່າ ມັນຄືຊິພົງແລ້ວ ຫຼືວ່າມັນແຫ້ງດີແລ້ວເນາະ, ເຮົາກໍຜ່ອນໄຟ. ກໍຊິປະມານນີ້ເລີຍເນາະ, ປະມານນີ້ ຈະເອົາໄປໄວ້ເນາະ. ຈະຈິນໃຫ້ແຫ້ງພໍປະມານນີ້ເລີຍ ພໍປະມານ. ຫຼັງຈາກທີ່ໄດ້ແລ້ວເນາະ ແຫ້ງສ່ຳນີ້ກໍໄດ້ແລ້ວ. ໄດ້ແລ້ວເຮົາກໍເອົາໄປໄວ້ເລີຍເນາະ, ເອົານ້ຳມັນອອກແລ້ວເອົາໄປໄວ້ເລີຍ. ຫຼັງຈາກແລ້ວເຮົາກໍເອົາໄປປະໄວ້ ປະໄວ້ໃນນີ້ເລີຍເນາະ. ບໍ່ຕ້ອງເອົານ້ຳມັນໃສ່ກໍໄດ້ ຫຼືວ່າຈະເອົາໃສ່ກໍໄດ້ຄືກັນ. ປະໄວ້ໃນນີ້ກ່ອນ ໃຫ້ມັນເຢັນກ່ອນ. ຄັນວ່າມັນຮ້ອນເນາະ ເຮົາໄປຈິນເທື່ອທີສອງມັນກໍຈະບໍ່ພົງເນາະ. ເວລາຈິນເທື່ອທີສອງກໍເອົານ້ຳມັນໃຫ້ຮ້ອນໆແບບນີ້ເນາະ. ເຮົາຈະຕັກຄຽບໝູໃສ່ ຕັກຄຽບໝູທີ່ເຮົາປະໄວ້ຫັ້ນເອົາມາໃສ່.